ກໍຈະໄດ້ປະທັບນັ່ງໃນລົດຂະບວນແຫ່ພະພຸດທະຮູບນຳອີກເນາະ. ແລະ ໃນຂະບວນແຫ່ເນາະ ຈະປະກອບດ້ວຍຂະບວນຂອງການນຳພັກລັດຂັ້ນສູງເນາະ ຂອງແຂວງຈຳປາສັກ ການນຳ